ສະບາຍດີບັນດາທ່ານ, ວິດີໂອນີ້ຈະເປັນວິດີໂອແນະນຳກ່ຽວກັບການສອນການຕິດຕັ້ງແອັບ DHS2 ເວີຊັນເກົ່າອອກຈາກແທັບເລັດ ແລະ ການຕິດຕັ້ງແອັບເວີຊັນໃໝ່ລົງຢູ່ໃນແທັບເລັດ. ຂັ້ນຕອນທີໜຶ່ງ ແມ່ນໃຫ້ທ່ານເຂົ້າໄປໃນແອັບ DHS2 ທີ່ຢູ່ໃນແທັບເລັດຂອງທ່ານ. ໃຫ້ທ່ານກວດເບິ່ງວ່າແອັບຂອງທ່ານແມ່ນເວີຊັນ 3.2.0 ຫຼືບໍ່. ຖ້າຫາກແອັບຂອງທ່ານບໍ່ແມ່ນເວີຊັນດັ່ງກ່າວ, ທ່ານຕ້ອງອອກຈາກແອັບ ແລ້ວກົດຄ້າງໄປທີ່ແອັບ. ຫຼັງຈາກນັ້ນເລືອກໄປທີ່ App Info. ຕໍ່ມາໃຫ້ທ່ານຄລິກໃສ່ຄຳວ່າ Uninstall ແລ້ວກົດທີ່ໂອເຄ ເພື່ອເປັນການຖອນການຕິດຕັ້ງແອັບຂອງທ່ານ. ຕໍ່ມາຈະເປັນຂັ້ນຕອນການຕິດຕັ້ງແອັບເວີຊັນໃໝ່ລົງໃນແທັບເລັດຂອງທ່ານ. ວິທີການຕິດຕັ້ງແມ່ນໃຫ້ທ່ານເຂົ້າໄປໃນ Google Chrome. ຫຼັງຈາກນັ້ນ ວາງລິ້ງທີ່ເຮົາກຽມໄວ້ໃຫ້ພວກທ່ານລົງໄປທີ່ຊ່ອງຄົ້ນຫາ ເພື່ອຄົ້ນຫາແອັບ. ຫຼັງຈາກນັ້ນກົດໄປທີ່ດາວໂຫຼດ ແລ້ວເຮັດຕາມຂັ້ນຕອນທີ່ຢູ່ໃນວິດີໂອ. ຫຼັງຈາກນັ້ນໃຫ້ທ່ານລໍຖ້າ 1 ເຖິງ 2 ນາທີ ໃຫ້ແອັບດາວໂຫຼດສົມບູນ. ຫຼັງຈາກແອັບດາວໂຫຼດສົມບູນແລ້ວ ແມ່ນໃຫ້ທ່ານຄລິກໄປທີ່ Open. ຫຼັງຈາກນັ້ນຄລິກໄປທີ່ Install. ແລ້ວລະບົບຈະເລີ່ມຕິດຕັ້ງແອັບເວີຊັນໃໝ່ລົງເຂົ້າໃນແທັບເລັດ. ຫຼັງຈາກທີ່ຕິດຕັ້ງສຳເລັດແລ້ວ ແມ່ນໃຫ້ທ່ານກົດທີ່ Open ເພື່ອເປີດແອັບ DHS2 ເວີຊັນໃໝ່ຂອງທ່ານ. ຫຼັງຈາກນັ້ນແມ່ນໃຫ້ທ່ານລອງກວດເບິ່ງເວີຊັນຂອງທ່ານ ແມ່ນຂຶ້ນເປັນເວີຊັນ 3.2.0 ແລ້ວຫຼືບໍ່. ຖ້າຫາກເປັນເວີຊັນດັ່ງກ່າວແລ້ວ ສະແດງວ່າທ່ານໄດ້ຕິດຕັ້ງແອັບເວີຊັນໃໝ່ຂອງ DHS2 ສົມບູນ. ຖ້າຫາກທ່ານມີຄຳຖາມ ຫຼື ມີຂໍ້ບົກຜ່ອງໃດໆ ແມ່ນລົບກວນໃຫ້ທ່ານຕິດຕໍ່ຫາທີມງານເຮົາຢູ່ໃນກຸ່ມ WhatsApp. ຂໍຂອບໃຈ.